ມື້ນີ້ກໍມາເຮັດກ້ອນໂຣຕີອີກແລ້ວພີ່ນ້ອງ. ຕັດແລ້ວກໍມາເຮັດແຍກ ເຮັດເປັນຊິ້ນເປັນຊິ້ນພີ່ນ້ອງ. ຕື່ນສວຍມື້ນີ້ ຕື່ນສວຍກໍເຮັດຕາມສວຍ ກ່ອນຍືນໂລດແຫຼະເນາະ. ມື້ໜ້າຊິມາສອນ ເອົາ ຄັນແປ້ງໃຫ້ເບິ່ງ ວ່າຄັນເຮັດຈັ່ງໃດໂຣຕີນະ. ໃຊ້ເວລາດົນເດ້ພີ່ນ້ອງ ເພາະວ່າຊິບໍ່ໄດ້ເອົາມາເຮັດນະ ເພາະເຮົາບໍ່ມີເວລາ ມັນຍາກ ເທື່ອລູກບໍ່ຢູ່ ເຮົາຄັນແປ້ງນະ ມັນມີ ໃຊ້ເວລາຫຼາຍ ໃຊ້ເວລາ ໂອ້ ເທື່ອແລກກໍເກືອບຊົ່ວໂມງລະ ເທື່ອທີສອງກໍປະໄວ້ກໍເປັນຊົ່ວໂມງ ຊົ່ວໂມງປາຍ ແລ້ວຈະມາຄັນອີກ ມັນລະຍາກ ຕ້ອງໄດ້ໃຊ້ເວລາໂຕນີ້ເນາະ. ມັນໄດ້ສອງເທື່ອພຸ້ນເດ້ພີ່ນ້ອງ ຄັນໂຣຕີ ບໍ່ແມ່ນຄັນເທື່ອດຽວແລ້ວເດ້ ຄັນສອງເທື່ອກວ່າຊິແລ້ວເນາະ. ຄັນເທື່ອໜຶ່ງແລ້ວ ປະໄວ້ໃຫ້ແປ້ງເຂົ້າກັນ ແປ້ງນັ້ນແລ້ວຈັ່ງຄ່ອຍມາຄັນອີກ ມາຄັນອີກເທື່ອໜຶ່ງ ເທື່ອລະຊົ່ວໂມງ. ໂອ້ ຍາກພີ່ນ້ອງ. ເດ້ ໃກ້ຊິແລ້ວລະພີ່ນ້ອງ. ເຮັດກ້ອນມັນພີ່ນ້ອງ ຕັດແລ້ວ ແລ້ວເຮົາກໍມາເຮັດກ້ອນ ເຮົາຕັດໄວ້ເບິດກ່ອນ ຕັດໄວ້ເບິດ ແລ້ວກໍມາເຮັດກ້ອນ. ດຽວຜ້າປົກໄວ້ແດ່ ຜ້າຢາງປົກມ້ຽນ ສຳບອກອາຈານມັນແຫ້ງ ມັນຊິຕີບໍ່ໄດ້ ມັນຊິຕີບໍ່ງາມເນາະ. ກ້ອນເຍີ ຜ່ານມາບໍ່ໄດ້ເຮັດເຍີປານໃດ ບັດນີ້ຊິເຮັດເຍີລະ ບັດນີ້ນະ ມາອຸດໜູນເດີ. ຜ່ານມາວ່າ ກໍວ່າເຍີ ແລ້ວກໍມັນຍັງບໍ່ເຍີດີປານໃດ ບັດນີ້ມາເຮັດເຍີກວ່າເກົ່າຫຼາຍລະບັດນີ້. ອັນໃດນ້ອຍເຮົາກໍເຕີມໃສ່ ອັນໃດມັນເຮົາຈັບມືພໍດີຫັ້ນນະ ເຕັມອົງມືເຮົານີ້ແຫຼະ. ອັນໃດນ້ອຍເຮົາເຕີມ ອັນໃດເຍີແຮງເຫຼືອອົງມືກໍເອົາອອກ ຫຍິບອອກໜ້ອຍໜຶ່ງ. ພີ່ນ້ອງ ເຮັດກ້ອນງາມໆ ແຕ່ມັນຈະຄ່ອຍຕີງ່າຍເນາະ. ສຳເລັດແລ້ວພີ່ນ້ອງ. ອ້າວ ຄລິບນີ້ຈົບສ່ຳນີ້ເດີພີ່ນ້ອງເດີ.